ນີ້ປາມັງກອນ ມອງເຮົາມາຮອດແລ້ວ. ໂອ້ ວິວງາມເລີຍ ບອກວ່າ. ເອົາເນາະ ສະບາຍດີທຸກຄົນເນາະ, ດຽວນີ້ເຮົາກະຢູ່ດານັງມື້ທີສາມແລ້ວເນາະ. ມື້ນີ້ເຮົາຊິມານຳຫາໂຕມັງກອນ, ເຮົາຈະມາຖ່າຍຮູບກັບມັງກອນ. ບອກເລີຍວ່າວິວໂຕນີ້ງາມແຮງເນາະ, ເຫັນຕົວເມືອງຄັກ. ໃຜໄດ້ຕ້ອງໄດ້ມາເນາະ, ມາເລາະດານັງກໍຕ້ອງໄດ້ມາເລາະແຖວນີ້ເນາະ, ມາຖ່າຍຮູບ ມາເບິ່ງບັນຍາກາດ. ອັນນີ້ກໍຈະເປັນພາບບັນຍາກາດເນາະ, ຖ່າຍຮູບ. ໜຶ່ງ ສອງ ສາມ. ບອກໄວ້ເລີຍວ່າວິວງາມເນາະ. ອັນນີ້ເຮົາຈະຖ່າຍຢູ່ທາງຫາງກ່ອນເນາະ, ແລ້ວເຮົາຈະໄປຖ່າຍຢູ່ທາງອັນໂຕປາມັງກອນຫັ້ນເນາະ, ທາງຫົວມັນນຳເນາະ, ແຈພຸ້ນເຮົາໄປຖ່າຍເນາະ. ຖືວ່າບັນຍາກາດດີຫຼາຍເນາະ. ໂອ້ ມັງກອນ ໂອ້ ວ້າວ ໂອ້ ມັງກອນ. ອັນນີ້ກໍຈະວິວອາລົມດີຫັ້ນເນາະ. ເທບພະເຈົ້າມັງກອນ ໂອ້ ດຣາກອນບອນແຊັດ. ວັນນີ້ເຮົາກຳລັງຊິມາທົດສອບຕູ້ກົດນ້ຳເນາະ, ໃຫ້ໃຊ້ເທື່ອລະເທົ່າໃດເກາະ? 5000 ຂຶ້ນກັບນ້ຳທີ່ເຮົາຕ້ອງການ ມີ 5000 10000 10000 10000 ມີແຕ່ 10000 ມີແຕ່ 10000. ມັນຈະມີຫຼາຍລາຄາເນາະ ຂຶ້ນກັບນ້ຳທີ່ເຮົາເລືອກ. ອັນນີ້ເຮົາຊິເອົາ 5000 ເນາະ, ລອງເຂົ້າໄປແລ້ວ ປາບໄປ. ແລ້ວມັນຈະມີນຳເບີຢູ່ໃນນີ້ ອໍ ທີ່ເຮົາກົດກໍຄື 55 55 ເອັນເຕີໄປ ເອັນເຕີ ອໍ ມັນກໍຈະລົງຫັ້ນເນາະ ແລ້ວເຂົາຈະເອົາຢູ່ນີ້. ຈະເອ ອໍ ມັນປິດໜັກໃຊ່ປະ? ອໍ ແຜ່ນນີ້ຍົກໄປແລ້ວມັນກໍງຸບຂຶ້ນ. ໂອເຄ ເພື່ອເຂົາເຈົ້າລ້າງນ້ຳບໍ່ໄດ້. ໂອເຄ ໄດ້ເນາະ ໄດ້ລະ ອັນໜຶ່ງ. ໂອເຄ ກູດ. ອັນນີ້ມັນກໍຈະມີຫຼາຍລາຄາ ມີ 10000 ມີ ຂ້ອຍບໍ່ໝັ້ນໃຈ ມີ 10000 ກັບ 5000. ເຢັນຢູ່ຫວາ? ທຳມະດາ ທຳມະດາ ເຢັນໆ ໜ້ອຍໜຶ່ງ. ໂອເຄ ໂອເຄ ໄປ ບັດນີ້ເຮົາໄປເລາະຕໍ່. ອັນນີ້ກໍຈະເປັນອັນນັ້ນເນາະ ໝ່ອງເຊົ່າລົດຖີບເນາະ ລົດຖີບ ບໍ່ແນ່ໃຈ ລົດຖີບເນາະເດ້. ມັນກໍຈະມີບາໂຄດເນາະ ມີບາໂຄດ ມີອັນລົດຖີບ ເອົາເງິນໃສ່ໃນຕູ້. ອັນນີ້ກໍຈະເປັນຕູ້ກົດເງິນເນາະ ແລ້ວກໍເອົາບັດ ໄດ້ບັດແລ້ວກໍມາຄ່າລົດຖີບເນາະ ແຕ່ມັນ ລາຄາເທົ່າໃດ? ບໍ່ມີອັນນັ້ນເນາະ. ເດ້ ມັນກໍມີລາຍລະອຽດຢູ່ນີ້ເນາະ ບໍ່ແນ່ໃຈເນາະ. ອໍ ນີ້ເງິນທີ່ມັນ ຕູ້ສາມາດຮັບໄດ້ເນາະ ມັນກໍຈະມີພັນ 2000 10000 5000 2000 50000. ແຕ່ເຮົາບໍ່ໄດ້ເຊົ່າເນາະ ເພາະເຊົ່າລົດຈັກແລ້ວເນາະ ຂີ່ລົດຈັກສອງຄັນເຮົາ. ຄືລົດຈັກເຮົາເຊົ່ານີ້ກໍຈະເປັນມື້ໜຶ່ງ 150,000 ດົງ. ໂອເຄ ມື້ຕໍ່ໄປເນາະ ເຮົາກໍຈະມາຖ່າຍຮູບ ແລ້ວເຮົາກໍຈະໄປແຈພຸ້ນເລີຍເນາະ ໄປຫົວມັງກອນ. ໄປ ຄັກໆ ອາກາດດີ. ເສຍດາຍເນາະ ຕອນກາງຄືນນີ້ເຮົາມາແລ້ວ ລາວມັງກອນປິດໄຟ ວ່າຈະມາຖ່າຍຮູບກາງຄືນ ແຕ່ວ່າກໍບໍ່ຄ່ອຍປານໃດ ບໍ່ເຫັນປານໃດ. ເອີ ມັງກອນງາມ ວິວນີ້ງາມ. ນ້ຳອ້ອຍ ບໍ່ແມ່ນນ້ຳອ້ອຍ ນີ້ປາມັງກອນ ມອງເຮົາມາຮອດແລ້ວ. ນີ້ ນີ້ ໂອ້ ວິວງາມເລີຍ ບອກວ່າງາມສຸດເລີຍ ສົມຄຳລ່ຳລື ສົມຄຳລ່ຳລືເນາະ ປາມັງກອນນີ້. ແຕ່ວ່າຫາກບໍ່ພົ່ນນ້ຳເນາະ ມັນກໍຈະເປັນແບບແຕກຕ່າງຈາກສິງກະໂປໜ້ອຍໜຶ່ງ. ສິງກະໂປໜ້າຈະເປັນໄລອອນ. ເອົາເນາະ ຕໍ່ໄປພວກເຮົາຈະພາທຸກຄົນໄປຍ່າງເບິ່ງ ຍ່າງເລາະເບິ່ງເຂດແຖວນີ້ເນາະ. ມີໝ່ອງອັນຊື້ກະແຈເນາະ ອັນນີ້ໝ່ອງຂາຍອັນນັ້ນເນາະ ຂອງທີ່ລະລຶກ. ຮະ? ອໍ ໂຕບັກໃຫຍ່. ອໍ ມັນເປັນຫີນ ຫີນສົດໆ ຮ້ອນໆ. ໂອ້ ມີຄັນໄດໄຕ່. ເອົ້າ ມີອັນໜຶ່ງໝ່ອງວາງກະແຈຊັ້ນ. ນີ້ ໂອ້ ວິວນີ້ ເຫັນຫົວບັກຊັດໆເລີຍໝ່ອງນີ້. ເອົາແລ້ວ ຮູບໜຶ່ງແລ້ວນີ້ນະ. ດຽວເອົາກ້ອງນີ້ຖ່າຍເດີ ໄປເບິ່ງນີ້ກ່ອນ ມາລຸຍນີ້ກ່ອນ. ອັນນີ້ກໍຈະເປັນໝ່ອງຂາຍຂອງທີ່ລະລຶກເນາະ ຂອງຝາກຂອງຕ້ອນ. ໂອ້ ເຢສ ມັນຈະມີຫຼາກຫຼາຍ. ມີເສື້ອໂຕປະມານ 50,000. ນີ້ລາຄາກໍບໍ່ນັ້ນເນາະ 80,000 ດົງ. ຕະຫຼາດຊື້ຫວາ? ເຫັນເນາະ ຫຼາຍເນາະເດ້. ຂອງເຂົາເຈົ້າຫ້ອຍກະແຈເນາະ. ຜູ້ໃດມາກໍເປັນຄູ່ ຄູ່ຮອກຄູ່ຮັກເນາະ ເຂົາເຈົ້າກໍຈະມາຫ້ອຍກະແຈຢູ່ນີ້. ຄັກເນາະ. ນີ້ຈະເປັນກາງຫົວໃຈ ກາງຄືນເນາະ ກາງຄືນເຂົາເຈົ້າຈະເປີດດອກໄຟ ງຽບໆ ງາມເນາະ. ແຕ່ເມື່ອວານນີ້ມາ ບໍ່ເຂົ້າໃຈເລີຍ ເປັນຫຍັງເຮົາຄືບໍ່ໄດ້ອັນນັ້ນ ບໍ່ໄດ້ເຫັນເນາະ. ເຮົາມາມັນມືດຕຶບເລີຍເມື່ອວານນີ້. ມັງກອນ ເຮົາວ່າຈະມາຖ່າຍຮູບກາງຄືນເນາະ ມັງກອນກໍຈະເປັນມືດໄປເລີຍ. ວິວໝ່ອງນີ້ງາມເລີຍຈິງເນາະ. ມັນຈະມີເຮືອ ມີເຮືອໄທທານິກເນາະ. ເອົາ ມິສເຕີຈອດ ເອົາ ເອົານ້ຳດື່ມ ມິສເຕີຈອດ ເປັນແນວໃດ ມິສເຕີຈອດ? ຮູ້ສຶກວ່າຄ້າຍໆ ຄືຢູ່ເກົາຫຼີເນາະ ຕອນໄປເກົາຫຼີ ເຄີຍໄປຮ່ວງກະແຈກັບແຟນເນາະ ໄປຮ່ວງກະແຈກັບແຟນເນາະ. Oh my God! Wow! ໂອເຄ ຖ່າຍຮູບໝ່ອງນີ້ ມຸມນີ້ບໍ່ງາມເລີຍເນາະ. ແມ່ນ ເຫັນແບບຫົວມັງກອນ ຝັ່ງນີ້ແມ່ນຫາງ ຝັ່ງນີ້ແມ່ນຫົວ ເຕັມໂຕເລີຍເນາະ. ຕອນນີ້ເຮົາມາຢູ່ໝ່ອງນີ້. ໂອເຄ ຊັ້ນເຮົາຈະພາທຸກຄົນໄປຖ່າຍຮູບເນາະ ບັດນີ້ເນາະ. ໄປ ມິສເຕີຈອດ ໄປຖ່າຍຮູບເນາະ.